ະບາຍດີ ມື້ນີ້ກະບ່າວໄຊຈະໄປສວນເນາະ. ອັນນີ້ຄືພາບບັນຍາກາດທີ່ຈະໄປສວນ. ອັນນີ້ຄືເສັ້ນທາງເນາະ ເສັ້ນທາງຈະໄປສວນກະປະມານນີ້ແຫຼະ ຄ່ອນຂ້າງຍາກແດ່ ເພາະວ່າຊ່ວງນີ້ຄືຍາມຝົນເນາະ ຝົນກະຕົກ ກະເລີຍທາງກະຄ່ອນຂ້າງຍາກ ກະມີເປັນບວກ ເປັນບວກເປັນໜອງ. ອັນນີ້ເຮົາກະໄປສວນ ກວ່າມັນຈະຮອດສວນກະຕ້ອງໃຊ້ເວລາດົນເຕີບເນາະ ກວ່າຈະຮອດ ເສັ້ນທາງກະບໍ່ໄດ້ງາມ ເສັ້ນທາງກະບໍ່ງາມ ຄືວ່າອັນນັ້ນກະມັນໄກແດ່ເນາະ ແຕ່ບ້ານ. ຄັນຮອດເດືອນ 10 ໃກ້ຊິກ່ຽວເຂົ້າແລ້ວກະຈັ່ງໄດ້ແປງເນາະ ແຕ່ລະປີກະໄດ້ແປງຢູ່ ໄປຫາຫີນ ຫາຫີນມາໃສ່ເນາະ ແຖວທາງ ແຕ່ບ່ອນໃດມັນມີ ມັນເປັນຫຼຸບເປັນບວກອີ່ຫຍັງກະເຮົາຕ້ອງຫາຫີນມາໃສ່ ເພື່ອວ່າຈະໄດ້ໄປສະດວກສະບາຍ. ຄັນວ່າບໍ່ໄດ້ໃສ່ກະລົດມັນກະຄາເນາະ ມັນໄປບໍ່ໄດ້ເນາະ ມັນກະຄາກາງທາງຕະຫຼອດ. ອັນນີ້ກະຍ້ອນໄດ້ໄປ ອັນນັ້ນ ໄດ້ໃສ່ຫີນປີກາຍນີ້ ແຕ່ວ່າປີນີ້ຝົນຕົກແດ່ ມັນກະເປັນແບບນີ້ອີກເນາະ. ກວ່າມັນຈະງາມກະຕ້ອງໃຊ້ເວລາ. ເດ້ໄປສວນ ສວນກະໄກເຕີບ ຍັງບໍ່ທັນໄດ້ ນີ້ກະທາງຍັງໄກເຕີບເນາະ ເຮົາກະ ກວ່າມັນຊິຮອດ ຮອດກະຍັງໄກ. ອັນນີ້ກະຊິເຮັດຄລິບຕໍ່ໄປເນາະ ທຸກຄົນກະຊ່ວຍເຮັດ ຊ່ວຍໃຫ້ກຳລັງໃຈແດ່ ກົດໄລກົດແຊ ເພື່ອກຳລັງໃຈເຮັດຄລິບຕໍ່ໆໄປ. ຂໍຂອບໃຈ.